ເປັນແນວໃດ? ຮອບນີ້ໄດ້ຢູ່ນີ້ ໄດ້ຢູ່ ຮອບມາຕາມຄອງລົດຊິງນີ້ ຈັ່ງຫວະ ມັນໄປທາງໃດບໍ່ໄດ້ເລີຍນີ້ ມັນກໍມີແຕ່ທາງດຽວນີ້ແຫຼະ ໄດ້ບໍ່? ມານີ້ ເມື່ອຍເລີຍຫວາ? ປ້າ ກວ່າຊິຮອດ ກວ່າຊິຮອດບ້ານເນາະ ໂອ້ ແຮງ ເອົາແລ້ວນີ້ຄຸ້ມເລີຍ ເປັນໃດຫ້ວຍດົກ ນ້ຳຫຼາຍຢູ່ບໍ່ຫ້ວຍດົກອະ? ຫ້ວຍຢູ່ອັນນັ້ນນະ ນ້ຳຫຼາຍຢູ່ບໍ່? ຂ້ອຍກໍວ່າຊິເມືອນ້ຳຫ້ວຍຫັ້ນນະ ຫ້ວຍບໍ່ຫຼາຍ ຫ້ວຍ ບໍ່ຫຼາຍ ແຕ່ມັນແຫ້ງແລ້ວເນາະ ເອົາມາຄອງນີ້ໄດ້ບໍ່ນີ້? ຍົກຊ່ອຍ ໄອ້ເດຍົກຊ່ອຍ ໂອ້ ໂທ້ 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 ຍົກມັນຕ່ຳພຸ້ນນະ ເຂົ້າເຫຼັກ ໂອ້ ເຫຼັກຫວາ ໂອ້ ແລ້ວ ປົດໄວ້ຍັງຂີ້ຕົມຫັ້ນນະ ເລີ່ມຈະໄປແນ່ແລ້ວເນາະ ອັນນີ້ຢູ່ລົດລະລະ ຂອບໃຈຫຼາຍເດີ ເອົາ ຄ່ອຍໄປ ຄ່ອຍໄປ ຄ່ອຍມາ. ບໍ່ໄດ້ ເຂົາປ່ຽນເລນບໍ່ໄດ້ແລ້ວ ມີແຕ່ເຮົານີ້ເຂົາເອົາ ປ້າໂທ້ ສະພາບ ໂອ້ ປ້າໂທ້ ອ້າວ ວົນລີມາກ່ອນ. ໂອ້ ເມື່ອຍແຕ່ເອິດ ພວກອ້າຍລະເມື່ອຍແຕ່ເອິດຫາ. ໂອ້ ມາກ່ອນກໍບໍ່ບອກກັນເລີຍ. ເຮົາມາທາງປ່າຊ້ານີ້ ແຕ່ໄດ້ຢູ່ບໍ່? ໄດ້ 10 ປາຍໂຕ. ຮະ? ໄດ້ 10 ປາຍໂຕ. ໄດ້ 10 ປາຍໂຕ. ໂອ້ ໄດ້ 10 ປາຍໂຕ. ລົດດ່ວນ ລົດດ່ວນຂະບວນສຸດທ້າຍ. ເທອອກມາເບິ່ງດູ. ເປີດແຟກນຳບໍ່? ຄືມືດແທ້. ໂອ້ໂຫ ເບິດແລ້ວຍັງ? ກໍພໍໄດ້ຊິມຢູ່ເດີ. ພໍໄດ້ຊິມຢູ່ເນາະ. ແມ່ນ. ເວີນລີເດ້ນີ້ ໄປຫາໄດ້ຍ້ອນເວີນລີເດ້ນີ້. ເອົາ ບໍ່ໄດ້ຈັກໜ່ວຍນະ. ຈັ່ງໄດ້ກິນເນາະ ເຮົາບໍ່ໄດ້ແລ້ວນີ້. ໄດ້ຍ້ອນເວີນລີ. ເບິດ. ນີ້ລົດດ່ວນທີ່ເຮົາໄປຫາ ໄປຫາດ້ວຍຄວາມຫຍຸ້ງຍາກລຳບາກ ພີ່ນ້ອງນີ້ ໄດ້ມາສ່ຳນີ້ນີ້ ກໍພໍແລ້ວສ່ຳນີ້. ໄດ້ສ່ຳນີ້ກໍພໍແລ້ວ. ບຸນປາກແລ້ວມື້ນີ້. ທອດບໍ່ເບິ່ນໂຕ? ທອດ. ໄດ້ແລ້ວເບິ່ນໂຕເອີຍ. ໄດ້ແລ້ວ ເຫຼືອງລະ. ພໍລະ. ກໍຂະໜາດເລີຍ ຫອມ ຫອມເນາະ. ໂອ້ໂຫ ໜ້າກິນມາກເລີຍ. ມາ ມາ ທຸກຄົນ ກິນເຂົ້ານຳກັນເດີ. ນີ້ໂຕນີ້ນີ້ ລົດດ່ວນ ລົດດ່ວນນັ້ນເອງ. ມັນໆ ຍາມນີ້ໄຄແນ່ ເພາະວ່າມັນບໍ່ກິນ ມັນເຊົາກິນໄມ້ໄຜ່ແລ້ວເນາະ. ມັນເລີ່ມຊິເປັນໂຕນັ້ນລະ ມັນບໍ່ກິນໄມ້ໄຜ່ລະ ມັນເລີ່ມຊິຈຳສິດລະ. ກັບຕຳບັກຫຸ່ງພີ່ນ້ອງ ເຜັດໆ ບັກຫຸ່ງກໍໄດ້ ແຊບໆ. ເອົາ ວັນນີ້ໄປຫາມາອີກແລ້ວ. ໂອ້ໂຫ ໝານໆ ອີກແລ້ວ. ໂຕມື້ເຊົ້ານີ້ຫຼາຍກວ່າເນາະ. ແມ່ນ. ສ່ຳກັນບໍ່ວະ? ຫຼາຍກວ່າ ຫຼາຍກວ່າໜ້ອຍໜຶ່ງເນາະ. ແມ່ນ. ມື້ເຊົ້ານີ້ຫຼາຍກວ່າໜ້ອຍໜຶ່ງນີ້. ວັນນີ້ໄປຫາມາອີກແລ້ວພີ່ນ້ອງ. ນີ້ຈັບເບິ່ງກ່ອນ. ໂອ້ ນຸ້ມໆ ເນາະ ໂຕນຸ້ມໆ. ບ່າວເພິ່ນສະໄໝກ່ອນເພິ່ນຢ້ານບົ້ງເດ້ ແຕ່ວ່າໂຕນີ້ບໍ່ຮູ້ສຶກຢ້ານມັນປານໃດ ເພາະວ່າມັນບໍ່ກັດ. ນີ້ ເອົານ້ຳແຊ່ເຕ. ເອົານ້ຳແຊ່ໄວ້. ນີ້ພີ່ນ້ອງ ໄດ້ກິນລົດດ່ວນອີກແລ້ວມື້ນີ້. ມື້ນີ້ອັນຂົ້ວບໍ່ແຫ້ງ ບໍ່ຄືຕອນສວຍຫັ້ນ. ຕອນມື້ສວຍນັ້ນຂົ້ວແຫ້ງໆ ເລີຍ. ມື້ນີ້ເຮົາຂົ້ວບໍ່ແຫ້ງເດີມື້ນີ້. ຂົ້ວແບບພໍດີສຸກ ໜັງມັນຈະໜຽວໆເນາະ ແມ່ນກັນນະ. ແຕ່ວ່າອັນຢູ່ໃນມັນກໍໄດ້ຫອມ. ຢູ່ໃນລະຫອມ. ສຸກພໍແລ້ວບໍ່ເວີລີ? ສຸກແລ້ວ. ນີ້ເຮົາຕັ້ງມາຕອນໜ້າຝົນ. ໂອ້ ໄດ້ແລ້ວ ຂົມກໍຢ່າມັນ ຂົມໆກໍກິນແຊບແລ້ວ. ກິນເຂົ້າແລງ ມື້ອື່ນເຊົ້າບ່າວເພິ່ນກໍຊິກັບ ທີແລກວ່າຊິກັບຕອນແລງນີ້ ກໍເລີຍຢ່າລະ ບໍ່ກັບລະ ເອົາໄວ້ມື້ອື່ນກ່ອນ ບໍ່ໄຫວ ຖະໜົນຫົນທາງ ເມືອຄົນດຽວຍົກລົດບໍ່ໄຫວ ອາໄສເພິ່ນໂຕເມືອນຳ ມື້ອື່ນລະຍົກຊ່ອຍກັນ. ມາກິນເຂົ້າເດີພີ່ນ້ອງ. ນີ້ ເຂົ້າຮ້ອນໆ ນີ້ ເຂົ້າຮ້ອນໆ ພີ່ນ້ອງ ກິນກັບຂອງອາຫານປ່າທຳມະຊາດ. ອັນນີ້ກໍເກັບມາຈາກໄຮ່ຈາກສວນ ໝາກມະລະ ແລ້ວກໍມີລົດດ່ວນນຳ ອາຫານເຮົາມື້ນີ້ ລົດດ່ວນພິເສດໄປທາງໃຫ້ເດີ. ນີ້ ກິນເຂົ້າອີ່ມແລ້ວເພິ່ນກໍຊິນອນ ນອນຕື່ນເຊົ້າກໍຊິກັບເນາະພີ່ນ້ອງເນາະ. ອາກາດໜາວເດ້ຢູ່ນີ້ ອາກາດເຢັນເດ້. ຕິດແລ້ວຫາບໍ່ໂຕ ເປັນນຳເບຣກແທ້ໆແຫຼະ ຕິດແມ່ນບໍ່? ເຮີ້ຍ ຄາເລັກ ມັນຊິເປັນແບບຂອງອ້າຍຫັ້ນລະມັ້ງ ໄດ້ຈູງຖອຍຫຼັງ ແບບວ່າເບຣກມັນໝົດແລ້ວນະ ແບບເບຣກມັນໝົດແລ້ວ ເຮົາຝືນໃສ່ໄປລະ ມັນລະແຕກຫັ້ນນະ ເບຣກມັນແຕກ ກາບເບຣກແຕກເລີຍບາງເທື່ອ ແລ້ວມັນລະຕິດ ຍູ້ໄປໜ້າແລ້ວມັນມັກຕິດ ແລ້ວໄດ້ແຕ່ຖອຍຫຼັງນຳລົດອ້າຍນະ ຕອນນັ້ນນະ. ນີ້ສະພາບຍັງຄືກັນບໍ່ຈັກ ເວລາບາງເທື່ອເຮົາຈູງນີ້ໄປປົກກະຕິ ບັດຈູງໄປດົນໆແລ້ວລະຕິດ ບາງເທື່ອກໍຂັບໄປແລ້ວກໍຕິດ. ຮະ ໄປເລີຍບໍ່? ໄປ. ເປັນຈັ່ງໃດ? ໂອ້ ບໍ່ຊົງຊິຮອດບ້ານ. ເຮັດໃດເບິ່ງໂຕ ເອົາໄປປ່ຽນ ບໍ່ໄດ້ແຕ່ ລຽບຮ້ອຍເລີຍ ເອົາຂຶ້ນຫິ້ງ ເອົາຂຶ້ນຫິ້ງໄວ້ແລ້ວ. ໂອ້ ໄປບໍ່ຮອດເຮືອນ. ໂຕນີ້ ມັນກັບ ຂີ່ໄດ້ເທື່ອ ຄັນນີ້ປີນີ້ຂີ່ດຸທີ່ສຸດ. ປີນີ້ຂີ່ດຸສຸດປະ? ຂີ່ລົດຊິງປະ? ຂີ່ຕະຫຼອດເລີຍ. ມັນຍາມເນາະ ມັນຍາມໄດ້ຂີ່ລົດຊິງນີ້. ທຳເລີຍລະມັນຍາມ ໄດ້ຂີ່ລົດຊິງ. ໂອ້ ໄປບໍ່ລອດ ພຸ້ນ ຄັນນັ້ນກໍຍັງໄປບໍ່ຮອດໃສເລີຍ ຕິດຂີ້ຕົມ. ຫຼືວ່າຊິເອົາຄັນເຕ້ຍຫັ້ນ ເຂົາເອົາໄປຖ່າຍແຮງ. ໂອ້ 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 ໂຕ ລາວກໍໄປຕັ້ງດົນແລ້ວນະ. ຟ້າວກໍ ຕົວສຽງນັ້ນນະ ຟ້າວກໍຟ້າວ ຟ້າວ. ໄປກ່ອນ. ຄາລະ ໂອ້ ເລີ່ມຫົວລົມເລີ່ມມາແລ້ວເດ້ ເລີ່ມອາກາດໜາວແລ້ວ ເລີ່ມໜາວແລ້ວພີ່ນ້ອງ ເດ້ ລົມມາລະ ເລີ່ມເຂົ້າສູ່ລະດູໜາວແລ້ວ. ໄປ ພໍດີລົດຊິງມາຮອດພໍດີ ລົດຊິງພໍ່ເພິ່ນໂທມາຮອດພໍດີ ເອົາຂຶ້ນລົດເມືອເຮືອນຄືເກົ່າ ເມືອຫ້ວຍເດື່ອພຸ້ນ. ເລື່ອງກໍຄາຂີ້ຕົມເລີຍເນາະ ໂອ້ ລົດຊິງກໍຊິຂຶ້ນໄປ ຈັກກໍຊິລົງມາ ໄປ ກັບກ່ອນ ເມືອນຳກັນເຮົາ ຄ່ອຍໆເມືອເອົາ. ນີ້ພີ່ນ້ອງ ວິຖີຊີວິດຢູ່ນຳໄຮ່ນຳສວນເນາະ ລົມໜາວພັດວອຍໆມາ ໂອ້ຍ ຄິດຮອດບັນຍາກາດສະໄໝແຕ່ຄາວຍັງນ້ອຍ ອີ່ພໍ່ອີ່ແມ່ພາຢູ່ ພາເຊົາ ພາທຸກ ພາຍາກ ພາລຳບາກ ແຕ່ກໍມີຄວາມສຸກ. ປາຍຝົນຕົ້ນໜາວ ເຖິງວ່າຊິອົດມື້ກິນມື້ ແຕ່ກໍຍັງມີເຂົ້າກິນຢູ່ເນາະ ກໍບໍ່ໄດ້ເຖິງຂັ້ນວ່າບໍ່ມີເລີຍ ກໍມ່ວນໄປອີກແບບເດ້ ສະໄໝຍັງນ້ອຍນີ້ ລົມພັດມານີ້ ປາໂຕ ລົມເຢັນໆຂະໜາດເລີຍ ເປັນໄຮ່ເປັນສວນພີ່ນ້ອງ. ໄປຢູ່ບາງກະນາຈະເຢັນຄືກັນເນາະ. ຢູ່ທາງນີ້ລະອາກາດເຢັນຈ່ອຍໆເນາະ ເມືອບ້ານອ້າຍບໍ່ແບບນີ້ເດ້ ບ້ານອ້າຍຂ້ອຍຄຳມ່ວນນະ ມັນມີປ່າ ປ່າໄມ້ຫຼາຍເດ້ທາງນີ້ ມີແຕ່ປ່າ ບໍ່ເປັນປ່າໄມ້ກໍເປັນປ່າໝາກເດືອຍໝາກສາລີ ໄປ ດຽວບໍ່ເພິ່ນເມືອກ່ອນພີ່ນ້ອງເອີຍ ຍັງອີກໄກຢູ່. ຂາລົງນີ້ເຮົາໄລ່ລົງໄປ ຖ້າວ່າຂາຂຶ້ນນີ້ກໍໜ້າຈະຍັງຢູ່ ແດດຍັງບໍ່ທັນເຖິງ ໜ້າຈະຊ່ວຍຕອນແລງ ຖ້າຝົນບໍ່ຕົກນີ້ໜ້າຈະແຫ້ງລະ ເພາະວ່າແດດສ່ອງມາຈາກທາງນີ້ ທາງນັ້ນໜ້າຈະແຫ້ງ. ທາງມືດແບບນີ້ກໍເພາະວ່າເມື່ອຄືນຝົນຕົກ ຝົນຕົກມັນກໍເລີຍມືດຈັ່ງຊີ້ເດ້. ຊິງກໍຂຶ້ນຍາກຄືກັນເດີພີ່ນ້ອງ ວັນນີ້ນີ້.